ມື້ນີ້ອາຈານຈະມາສອນກ່ຽວກັບການຈັດລຽງອີເລັກໂຕຣນ ໂດຍສະເພາະແມ່ນເວົ້າເຖິງກ່ຽວກັບການຈັດລຽງ ເຂົາເອີ້ນວ່າ configuration in atom ເນາະ ໃນແຕ່ລະຮູບແບບ. ສະບາຍດີ ສຸນິວັນ. ໂດຍ ສະບາຍດີອາຈານ. ໂດຍ ການຈັດລຽງອີເລັກໂຕຣນກໍຄືໃຫ້ເຂົ້າໃຈວ່າເປັນການຈັດລຽງທີ່ມີສອງ ມັນຈະມີຢູ່ສີ່ແບບເນາະ, ແຕ່ໃນນີ້ອາຈານຈະແມ່ນເວົ້າເຖິງການຈັດລຽງອີເລັກໂຕຣນໃນອາໂຕມກ່ອນ ກໍຄືຢູ່ໃນນິວເຄລຍສເນາະ. ນິວເຄລຍສນີ້ເພິ່ນວ່າ ອາໂຕມນີ້ປະກອບມີສອງສ່ວນ, ໃຫ້ເຂົ້າໃຈວ່າມີສອງສ່ວນ. ສ່ວນທີໜຶ່ງເຂົາເອີ້ນວ່າ ຄືນິວເຄລຍ. ໃນນິວເຄລຍ ເຂົາເອີ້ນວ່າຢູ່ໃນແກນນິວເຄລຍນະ ມັນມີໂປຣໂຕນກັບເນີໂຕນຢູ່ ແລະ ມີສ່ວນທີສອງກໍຄືເອເລັກໂຕນປິ່ນອ້ອມຕົວຂອງມັນ. ເຂົາເອີ້ນວ່າເປັນການ ກ່ຽວກັບອາໂຕມນະ ມັນມີສອງພາກສ່ວນທີ່ສຳຄັນ. ພາກສ່ວນທີໜຶ່ງ ເອີ້ນວ່າຢູ່ໃນນີ້ນະ ມັນຈະມີເປັນຫຍັງ? ເຂົາເອີ້ນວ່າມັນເປັນນິວເຄລຍສ. ນິວເຄລຍສກໍຄືແກນຂອງມັນ. ແກນຂອງມັນປະກອບມີສອງສ່ວນ ກໍຄື ປະກອບມີສອງຕົວ ກໍຄືໂປຣໂຕນ ແລະ ເນີໂຕນ. ສ່ວນສ່ວນທີສອງ ເຂົາເອີ້ນວ່າເອເລັກໂຕນ. ເອເລັກໂຕນຕ້ອງປິ່ນ ຫຼືວ່າຕ້ອງປິ່ນອ້ອມຕົວມັນເອງ. ປິ່ນອ້ອມຕົວມັນເອງ ໝາຍຄວາມວ່າເອເລັກໂຕນຂອງມັນນະ ເຂົາເອີ້ນວ່າຢູ່ໃນນິວເຄລຍມັນຈະແບບປິ່ນເນາະ, ເອເລັກໂຕນປິ່ນອ້ອມຕົວມັນເອງ. ເຮົາເອີ້ນວ່າຮອບວຽນ ເຫັນບໍ່? ພັດທະນາ ສະບາຍດີ ພັດທະນາ ສຸທອນ ຄົນອື່ນສະບາຍດີ. ຢູ່ໃນທາດມູນເຄມີຂອງເຮົາ ເຮົາຮູ້ວ່າຢູ່ໃນຕາລາງທາດມູນຫັ້ນນະ ມັນມີທັງໝົດຈັກຮອບວຽນທຸກຄົນ? ມີຈັກຮອບວຽນທຸກຄົນ? ເຮລໂລ ສະບາຍດີ. ເຈັດຮອບວຽນເນາະ, ອາຈານຂຽນນີ້ມັນບໍ່ມົນປານໃດເນາະ. ມີທັງໝົດເຈັດຮອບວຽນ, ຕົວຮອບວຽນນັ້ນແຫຼະ ເຂົາເອີ້ນວ່າວົງມົນເນາະ, ເຂົາເອີ້ນວົງມົນທີ່ອ້ອມນີ້ນະ ເຂົາເອີ້ນເປັນຮອບວຽນເນາະ. ຕົວຢ່າງ ຮີໂດຣເຊນເນຍ ມັນມີຢູ່ຮອບວຽນທີໜຶ່ງ ກໍຄືມັນມີຮອບວຽນດຽວ, ສ່ວນກາກບອນມີສາມຮອບວຽນ, ຂໍອະໄພ ມີສອງເນາະ, ມີສອງຮອບວຽນກໍມີສອງວົງ ຕາມນີ້ເນາະ. ຕົວຈ້ຳເມັດນີ້ເຂົາເອີ້ນວ່າເອເລັກໂຕນທີ່ປິ່ນອ້ອມແກນອາໂຕມ ເປັນສ່ວນທີສອງ. ອັນນີ້ໃຫ້ເຂົ້າໃຈເນາະ ຫຼືເພິ່ນເອີ້ນວ່າໃນລັກສະນະທີ່ເປັນຊັ້ນ ຫຼືວ່າເຊວ ຫຼື energy level ເນາະ, ໝາຍຄວາມວ່າລຳດັບຂອງມັນແບບເປັນຮອບວຽນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ຢູ່ໃນຕາລາງທາດມູນເຄມີເຮົາມີຢູ່ເຈັດຮອບວຽນ ແມ່ນບໍ່? ຮັລໂຫຼ ສຸທອນ ໄດ້ຍິນສຽງບໍ່ ສຸທອນ? ສຸທອນ ສຸທອນ? ໂດຍ ໂອເຄເນາະ. ອັນນີ້ກໍຄືການຈັດລຽງເອເລັກໂຕນໃນອາໂຕມ. ໃນອາໂຕມປະກອບມີສອງສ່ວນ ກໍຄືນິວເຄລຍສ. ໃນນິວເຄລຍສປະກອບມີໂປຣໂຕນ ແລະ ເນີໂຕນ, ກໍຄືໃນແກນນິວເຄລຍສມັນຈະມີໄຟຟ້າບັນຈຸບວກກັບສູນ ແລະ ມີເອເລັກໂຕນໄຟຟ້າບັນຈຸລົບປິ່ນອ້ອມແກນຂອງມັນ. ເຂົາເອີ້ນວ່າ ອັນນີ້ເປັນອົງປະກອບຂອງອາໂຕມ. ໃນນີ້ອາຈານຈະເນັ້ນໜັກເລື່ອງການຈັດລຽງເອເລັກໂຕນ ມີຢູ່ສີ່ແບບດ້ວຍກັນເນາະ. ມັນຈະມີສີ່ແບບດ້ວຍກັນ, ແຕ່ໃນນີ້ເຮົາຕ້ອງຮູ້ຕົວຫຼັກຂອງມັນກ່ອນ ກໍຄືຕົວນີ້ເນາະ. ຮອບວຽນທີໜຶ່ງ ຮອບວຽນທີສອງ ສາມ ສີ່ ຫ້າ ຫົກ ເຈັດ ນີ້ເນຍ ເຂົາເອີ້ນວ່າຕົວນີ້ເປັນຮອບວຽນ. ມີທັງໝົດເຈັດຮອບວຽນ ກໍຄື n ເທົ່າເຈັດເນາະ, ແຕ່ວ່າມັນຈະຕໍ່ໆໄປເນາະ, ອັນນີ້ແມ່ນເລື່ອງອະນາຄົດເນາະ, ເພິ່ນກຳນົດແປດມາ. ໃນນີ້ຮອບວຽນທີໜຶ່ງ ທຸກຄັ້ງນະ ຮອບວຽນທີໜຶ່ງຕ້ອງມີສອງເອເລັກໂຕນ, ສອງເອເລັກໂຕນນະ, ສອງເອເລັກໂຕນ. n 1 ຈະຕ້ອງ ຮອບວຽນທີໜຶ່ງຈະຕ້ອງບັນຈຸສອງເອເລັກໂຕນເທົ່ານັ້ນ ສູງສຸດເນາະ. ຮອບວຽນທີສອງມີແປດ, ຮອບວຽນທີສອງຈະຕ້ອງມີແປດເອເລັກໂຕນ. ເປັນຫຍັງຕ້ອງມີແປດອາຈານ? ເພາະວ່າເອົາ s ກຳລັງສອງກັບບວກຫົກເລີຍເນາະ. ອັນນີ້ໃຫ້ແຕ່ລະຄົນເຂົ້າໃຈສະເໝີວ່າ ຖ້າຕົວນີ້ເນາະ ອາຈານຈະຂຽນ ທີ່ພວກນ້ອງເຄີຍເຫັນບໍ່ ຢູ່ ມ.5 ເພິ່ນຂຽນເປັນຫຍັງທຸກຄົນ? ໃນການຈັດລຽງແບບລະດັບພະລັງງານຫຼັກນະ ທຸກຄົນຈື່ບໍ່? ໂຫຼ ສະບາຍດີ. ມີຄົນຈື່ບໍ່? ຮອບວຽນທີໜຶ່ງມີຈັກເອເລັກໂຕນ? ເພິ່ນຂຽນນະ. ພັດທະນາ ພັດທະນາ. ອ້າວ ໂດຍ ມີຈັກເອເລັກໂຕນຮອບວຽນທີໜຶ່ງ? ສອງເອເລັກໂຕນ. ສອງ ເຮົາມີສອງ ແລ້ວກໍແປດ ແມ່ນບໍ່? ສອງ ແປດ ແລ້ວກໍ 18 ສອງ ແປດ 18 32. ຕໍ່ໄປ 32 32 ແລ້ວກໍ 18 82 82 ເຫັນບໍ່? ຕໍ່ໆໄປ ອັນນີ້ເນາະ ສະແດງວ່າຖ້າໃນກໍລະນີທາດຢູ່ ຕົວຢ່າງອາຈານຖາມວ່າ ຖ້າທາດມີເລກອາໂຕມທີສາມ ທາດມີຮອບວຽນ ເຂົາເອີ້ນວ່າຫຍັງເກາະ ທາດທີ່ມີເລກອາໂຕມເທົ່າສາມ ມັນຢູ່ໃນຮອບວຽນໃດທຸກຄົນ? ຕອບອາຈານໄດ້ບໍ່? ຮະ? ຮາໂຫຼ ຕຸລະວື ຖ້າທາດມີເລກອາໂຕມເທົ່າສາມ ຖາມວ່າຢູ່ຮອບວຽນໃດ? ອັນນີ້ນ້ອງບໍ່ຮູ້ອາຈານ. ບໍ່ຮູ້ ເສັດບາດນີ້. ຄົນອື່ນເດ? ຮອບວຽນທີສອງ ຖືກຕ້ອງ. ເປັນຫຍັງຮອບວຽນທີສອງ? ເນື່ອງຈາກວ່າມັນກາຍນີ້ ມັນກາຍສອງໄປແລ້ວນີ້. ຖ້າໃນກໍລະນີ ສະແດງວ່າໃນນີ້ເນາະ ເຮົາສັງເກດເຫັນວ່າ ຮອບວຽນທີສອງນີ້ນະ ຮອບວຽນທີສອງຈະຕ້ອງແມ່ນເລກອາໂຕມທີເທົ່າໃດໄປ? ເລກອາໂຕມທີສາມຫາຫຍັງ? ພັດທະນາ ພັດທະນາ. ຫາເຈັດ. ຫາເຈັດຫວາ ຫຼື 17? ອັນໃດ? ເລກອາໂຕມທີເທົ່າໃດນອນຢູ່ໃນຮອບວຽນທີສອງ? ຫື? ແມ່ນລະ 17. 17. ໃນນີ້ເຮົາສັງເກດງ່າຍໆນະ ແຕ່ລະຄົນ ຖ້າສົມມຸດວ່າເຮົາເດົາບໍ່ໄດ້ວ່າມັນຈະຢູ່ອັນຮອບວຽນໃດ ມັນຈະບົ່ງບອກເຖິງຄ່າເຄມີໄດ້ ຕຸລະວື ດີທໍ ເຂົ້າໃຈບໍ່ ດີທໍ? ຮອບວຽນທີສອງມັນຈະຕ້ອງແມ່ນຢູ່ໃນຮອດ 10 ແມ່ນບໍ່? ແມ່ນບໍ່? 3 ຫາ 10 ຕິ? ແມ່ນຫຼືບໍ່ແມ່ນທຸກຄົນ? ເດ ຮອບວຽນທີສາມເດ? ຮອບວຽນທີສາມຕ້ອງເລກແຕ່ໃສໄປ? ຂໍສຽງນາງວິມາລາແດ່ກັບຕຸລີ ວິມາລາ. ຮອບວຽນທີສາມມັນຕ້ອງຢູ່ໃນເລກອາໂຕມທີເທົ່າໃດໄປ? ວິມາລາ ວິມາລາ. ໂດຍ. ຮອບເລກອາໂຕມທີເທົ່າໃດໄປ? 11. 11 ຫາຫຍັງ? ຮະ? 11 ຫາ 17. 11 ຫາ 18 ແມ່ນບໍ່? 18 ໂດຍ. ໂດຍ. ຖ້າໃນກໍລະນີທີ່ເຂົາເຈົ້າໃຫ້ຈັດລຽງເລກຕົງ ເຮົາກໍວາງໃສ່ເລີຍ ປາບ ລຽບຮ້ອຍເລີຍນະ ແມ່ນບໍ່ ສຸທອນ? ບາດນີ້ຮອບວຽນທີສີ່ເລີ່ມແຕ່ໃສໄປ? ຮອບວຽນທີສີ່ ຮອບວຽນທີສີ່ເລີ່ມແຕ່ເລກອາໂຕມທີເທົ່າໃດ? ຮະ? ຕອບອາຈານກ່ອນ. ເລກອາໂຕມທີ 19. 19 ຫາເທົ່າໃດ? 36. 19 ຫາ 36 ຫວາ? ໂດຍ. ໂອເຄ ຫາ 36 ເນາະ. ເດ ເວລາເຮົາຈັດລຽງເລກຕົງນະ ມັນຕ້ອງດຳເນີນຢູ່ຕາມນີ້ທຸກຄົນ. ອັນນີ້ເນາະ ອັນນີ້ເລກອາໂຕມ ເຮົາເບິ່ງງ່າຍໆເນາະ ແລະ ທຸກຄັ້ງວ່າ P ຂອງເຮົາຫຼຸດລົງໄດ້ ເພີ່ມຂຶ້ນບໍ່ໄດ້ ໝາຍຄວາມວ່າເຕັມຫົກ ຫຼຸດລົງຫ້າໄດ້ບໍ່? ຮອດໜຶ່ງໄດ້ບໍ່? ໄດ້ ແຕ່ວ່າເພີ່ມເຈັດບໍ່ໄດ້ ມັນຈະຕົກໄປຫາແຕ່ລະຕົວ ແຕ່ລະຕົວ. ເຮົາມາເບິ່ງນີ້ຕົວຢ່າງເນາະ ການຈັດລຽງເລກຕົງມີຢູ່ສີ່ຮູບແບບ. ຮູບແບບທີໜຶ່ງກໍຄືເຂົາເອີ້ນວ່າລະດັບພະລັງງານຍ່ອຍ SPDF. ລະດັບພະລັງງານຫຼັກກໍຄືຕ້ອງໄລ່ຕາມຊັ້ນເລີຍ. ຊັ້ນຄືແນວໃດອາຈານ? ກໍຄືວົງນີ້ນະ ມີຢູ່ເຈັດຊັ້ນ ກໍມີເຈັດວົງເນາະ ມີເຈັດຊັ້ນແລ້ວກໍເຈັດວົງ ສາມ ສີ່ ແລ້ວກໍຫ້າ. ຈະເບິ່ງເດີ ແລ້ວອາຈານຊິຕັດເຄິ່ງເນາະ ຕົວນີ້ມັນບໍ່ຄ່ອຍມົນປານໃດເນາະ ຄືຕົວນີ້ເນາະ ແລ້ວກະຊັ້ນທີຫົກ ແລ້ວກະຊັ້ນທີເຈັດ ທັງໝົດນີ້ເຈັດຊັ້ນເນາະ. ເຈັດຊັ້ນກໍຄືເພິ່ນຈະໄລ່ເປັນລຳດັບຂອງ K L M N O P Q. ຊັ້ນ K ກໍຄືມັນຢູ່ໃນຫຼືຢູ່ນອກທຸກຄົນ? ຊັ້ນ K ຊັ້ນ K ຢູ່ໃນຫຼືຢູ່ນອກ? ເອົາດີໆ ຊັ້ນ K ມັນຢູ່ໃນຫຼືຢູ່ນອກ? ຢູ່ໃນອາຈານ. ໂອເຄ ຢູ່ໃນເນາະ. ອັນນີ້ກໍຄື K L M N O P ເນາະ ອັນນີ້ K L M N O P ແລ້ວກະ Q ເຂົາເອີ້ນວ່າຮອບວຽນແມ່ນບໍ່? ເຈັດຮອບວຽນເທົ່າກັບເຈັດຊັ້ນ. ໂອເຄບໍ່? ທຸກຄົນງົງບໍ່? ອາຈານເວົ້ານີ້ ງົງບໍ່? ອັນນີ້ເຂົາເອີ້ນວ່າລະດັບພະລັງງານຫຼັກຕ້ອງໄລ່ຕາມ K L N O P Q ລະດັບພະລັງງານຫຼັກເນາະ. ແຕ່ທີ່ຈິງຂະໜາດຂອງມັນຕ້ອງໃກ້ຄຽງກັນເນາະ ຕ້ອງເປະຫັ້ນນະ, ແຕ່ວ່ານີ້ອາຈານວົງບໍ່ຄ່ອຍເປະປານໃດເນາະ. ໂອເຄ ອັນນີ້ແມ່ນຊັ້ນພະລັງງານຫຼັກ. ບາດນີ້ໃນຫ້ອງອອບບິຕານກໍຄືສະປິນຂອງມັນ, ສະປິນກໍຄືຕົວນີ້ຕົວແທນຂອງເອເລັກໂຕຣນນະ, ໜຶ່ງສະປິນກໍຄືໜຶ່ງເອເລັກໂຕຣນ, ຖ້າສອງສະປິນກໍຄືຄູ່ເອເລັກໂຕຣນ. ແບບຫຍໍ້ໃນທາດອາຍລະ ຕົວນີ້ສຳຄັນ. ອາຍລະກໍຄືຕ້ອງໃຊ້ຈຸຫຍັງ? ຈຸແປດແມ່ນບໍ່ມະລິ? ມະລິ ໂດຍ ຕ້ອງໃຊ້ຈຸ 8A ມາເນາະ. ກໍຄືເຮົາມາເບິ່ງຕົວຢ່າງນຳກັນ, ຫຼາຍຄົນກໍຖືວ່າເຮັດໄດ້ ແຕ່ວ່າອາຈານຕ້ອງມາອະທິບາຍໃຫ້ເພີ່ມເຕີມ ໃຫ້ເຂົ້າໃຈຢ່າງເລິກເຊິ່ງວ່າ ອໍ ລັກສະນະແບບນີ້ເຮົາເຮັດແນວໃດເນາະ. ອາຈານຈະບໍ່ໃຫ້ຈື່, ຕ້ອງໃຫ້ເຂົ້າໃຈ ເວລາໄປເສັງ ເຮົາໄປເຫັນຂໍ້ສອບແບບປະຍຸກແລ້ວເຮົາຕ້ອງໄດ້ຫັ້ນນະ ຄວາມໝາຍເນາະ. ບໍ່ແມ່ນວ່າຈື່ເອົາບໍ່ໄດ້ໃດ໋, ບໍ່ໃຫ້ຈື່ເນາະ, ໄປຈື່ເອົາບໍ່ໄດ້ເນາະ. ສະບາຍດີເມັງ. ໂດຍ ສະບາຍດີ. ໂດຍ ບາດນີ້ມາເບິ່ງຕົວຢ່າງໜຶ່ງ, ເພິ່ນວ່າຈົ່ງຈັດລຽງເອເລັກໂຕຣນສີ່ຮູບແບບຂອງທາດມາດ ແລະກະການຊີອອມ ແລະບອກວ່າທາດດັ່ງກ່າວນອນຢູ່ໃນຈຸໃດ ຮອບວຽນໃດ. ການທີ່ເຮົາຈັດລຽງເອເລັກໂຕຣນນະ ເປັນການບົ່ງບອກວ່າທາດນັ້ນເປັນໂລຫະ ຫຼື ອະໂລຫະ, ທາດນັ້ນມີຄ່າເຄມີເທົ່າໃດ, ທາດນັ້ນມີເອເລັກໂຕຣນຊັ້ນນອກສຸດເທົ່າໃດ, ທາດນັ້ນມີຄ່າ IE EN ແລະກະ EA ຄືແນວໃດ ແລະກະຂະໜາດອາໂຕມ ຂະໜາດອີອົງເປັນແນວໃດ ແບບນີ້ເນາະ. ຊັ້ນເຮົາມາເບິ່ງຮູບແບບທີໜຶ່ງເລີຍ. ການຈັດລຽງເອເລັກໂຕຣນທຸກຄັ້ງແມ່ນໃຫ້ນຳໃຊ້ຄ່າຂອງ Z ເທົ່ານັ້ນແມ່ນບໍ່ ແສງອາທິດ? ແມ່ນບໍ່ແສງ? ໂດຍ ຕ້ອງໃຊ້ຄ່າຂອງ Z ເທົ່ານັ້ນ. ບາງຄົນນີ້ຫຼົງໄປເອົາຄ່າຂອງ A ແລ້ວວັບເລີຍເນາະ ແສງ. ຕ້ອງເອົາຄ່າຂອງ Z ເທົ່ານັ້ນໄປຈັດລຽງເອເລັກໂຕຣນ ກໍຄື 1S2 2S2 2P6 3S2 ແລ້ວກະ 3P4. ໃນນີ້ເຮົາສັງເກດເຫັນວ່າເນາະ ເຮົາເຫັນວ່າເອເລັກໂຕຣນຊັ້ນນອກສຸດເທົ່າຫຍັງທຸກຄົນຕອນນີ້? ເອເລັກໂຕຣນຊັ້ນນອກສຸດເທົ່າຫຍັງ? ມະລິ ເອເລັກໂຕຣນຊັ້ນນອກສຸດເທົ່າຫຍັງມາດ? ເຮໂລ ເຊັດຄັກ. ເອເລັກໂຕຣນຊັ້ນນອກສຸດເທົ່າໃດ ແສງອາທິດ? ຕອບໄວ້. ເທົ່າຫົກ. ເທົ່າຫົກເນາະ. ເອເລັກໂຕຣນຊັ້ນນອກສຸດ ໝາຍຄວາມວ່າໃຫ້ແຕ່ລະຄົນສັງເກດວ່າ ເລກທາງໜ້າຂອງມັນນີ້ນະ ເລກສຳປະສິດທາງໜ້າຂອງມັນຄືກັນ ແມ່ນໃຫ້ເອົາກຳລັງບວກກັນ ໃຫ້ເອົາກຳລັງບວກກັນເດີ ດີທໍ ເອົາກຳລັງບວກກັນເນາະ. ແລະ ທີນີ້ເຮົາຈຶ່ງເຫັນວ່າ ມາດນອນຢູ່ໃນຈຸ 6A ເພາະວ່າເອເລັກໂຕຣນຊັ້ນນອກສຸດຂອງມັນເທົ່າຫົກ ກໍຄືຮອບວຽນທີສາມມີຫົກເອເລັກໂຕຣນ. ຖ້າເຮົາແຈ້ງ ຫຼືວ່າເຮົາຂຽນໂຕນີ້ນະ ເຮົາຂຽນມັນມີສາມຮອບວຽນໂຕນີ້ເນາະ ພິມາລາ ສາມຮອບວຽນແບບນີ້ແມ່ນບໍ່ ພິມາລາ? ໂດຍ ແລ້ວເອເລັກໂຕຣນຮອບວຽນທີໜຶ່ງມີຈັກເອເລັກໂຕຣນນີ້? ສອງແມ່ນຕົວະ? ອາຈານຂຽນຈ້ຳໂຕນີ້ເນາະ ອັນນີ້ມັນມີສອງເອເລັກໂຕຣນ ອາຈານຂີດນີ້. ຮອບວຽນທີສອງມີຈັກເອເລັກໂຕຣນ? ມີແປດ. ແປດສະແດງວ່າມີທັງໝົດຈັກຄູ່? ສີ່ຄູ່ເນາະ ຕຸລາວືເນາະ. ໂດຍ ແມ່ນ ມີສີ່ຄູ່. ບາດນີ້ຮອບວຽນທີສາມມີຈັກຕົວ? ຮະ? ຮອບວຽນທີສາມມີຫົກແມ່ນບໍ່ ມະລິ? ໂດຍ ຖ້າຫົກສະແດງວ່າມັນຕ້ອງການຈັກເອເລັກໂຕຣນຄົບແປດ ມະລິ? ຕ້ອງການສອງ. ຕ້ອງການສອງ ສະແດງວ່າໃນນີ້ອາຈານຈັບຄູ່ແລ້ວມັນຢູ່ຄົນລະສົ້ນເນາະ ອັນນີ້ອະທິບາຍໃຫ້ຊື່ໆ. ມັນຕ້ອງການຈັບສອງເອເລັກໂຕຣນ ເພື່ອໃຫ້ເອເລັກໂຕຣນຊັ້ນນອກສຸດມັນຄົບແປດຕາມກົດເກນຂອງອອກເຕດ ຈຶ່ງເຮັດໃຫ້ມັນມີຄ່າເຄມີເປັນ-2. ເຂົ້າໃຈບໍ່ ສຸທອນ? ສຸທອນ? ງົງອາຈານ. ບໍ່ງົງ. ເອເລັກໂຕຣນຊັ້ນນອກສຸດເນາະ ເອເລັກໂຕຣນຊັ້ນນອກສຸດມັນມີຄ່າເທົ່ານີ້ນະ ສຸທອນ. ມີຢູ່ຫົກຕົວແມ່ນບໍ່? ແມ່ນນະ ສຸທອນ? ມັນຕ້ອງການຈັກໂຕຄົບແປດ? ຕ້ອງການສອງ ເຊິ່ງເຮັດໃຫ້ມາດມີຄ່າເຄມີ -2 ຫັ້ນນະ. ເຂົ້າໃຈຕິ? ໂດຍ. ເດ້ ຄ່າເຄມີຂອງມາດຈຶ່ງເທົ່າກັບ -2. ຈຶ່ງການບອກວ່າເອເລັກໂຕຣນຊັ້ນນອກສຸດເທົ່າ 6 ບົ່ງບອກເຖິງຄ່າເຄມີຂອງມັນເທົ່າ -2 ແລະ ມັນນອນຢູ່ໃນຈຸ 6 ຄວາມໝາຍຫັ້ນນະ. ເຂົ້າໃຈເນາະ ແຕ່ລະຄົນເນາະ. ນາງວິມາລາ ນາງຕຸລີ ເຂົ້າໃຈບໍ່ຕຸລີ? ອາຈານເວົ້າຕຸລີ ຕຸລີ. ໂດຍ ເຂົ້າໃຈອາຈານ. ເຂົ້າໃຈ. ເພາະວ່າໃນການສອບເສັງເພິ່ນຈະຖາມວ່າ ຖ້າຕົວຢ່າງເອົາມາດໄປປະສົມກັບອົກຊີເຈນ ຖາມວ່າມັນຈະເປັນທາດປະສົມຫຍັງ? ຕົວຢ່າງເນາະ ກ່ອນຈະຮູ້ໄດ້ ເຮົາຕ້ອງຈັດເອເລັກໂຕຣນໃຫ້ໄດ້. ບາດນີ້ມາສັງເກດຕົວທີສອງ ກໍຄືການຊີ້. ການຊີ້ເຮົາເຫັນວ່າມີສີ່ຮອບວຽນແມ່ນບໍ່ ມະລິ? ແມ່ນບໍ່? ແມ່ນ. ມີສີ່ຮອບວຽນ ເຮົາກໍຂຽນເລີຍ ຮອບວຽນໜຶ່ງ ຮອບວຽນສອງ ຮອບວຽນສາມ ແລ້ວກໍຮອບວຽນທີສີ່. ນະ ທີນີ້ເຮົາສັງເກດ ຮອບວຽນທີໜຶ່ງມີຈັກເອເລັກໂຕຣນ ມະລິ? ມີສອງ. ຮອບວຽນທີໜຶ່ງມີສອງເອເລັກໂຕຣນ ອາຈານກໍຂຽນແບບນີ້ເນາະ ເປັນຂຽວ. ທີ່ຈິງຈ້ຳເມັດມັນຈະຕຶງເນາະ ແຕ່ອາຈານຂຽນນີ້ ມີສອງ. ຮອບວຽນທີສອງມີຈັກຕົວ? ມີແປດ ແລ້ວກໍຂຽນແປດ ສະແດງວ່າມັນຈະຕ້ອງມີສີ່ຄູ່ແມ່ນບໍ່? ອາຈານກໍຂີດຕຶງເກີນເນາະ. ຮອບວຽນທີສາມກັບແປດຄືກັນແມ່ນບໍ່? ຮອບວຽນທີສາມກັບແປດນະ ຕຸລາ ດີທໍ່. ບາດນີ້ຮອບວຽນທີສີ່ມີຈັກເອເລັກໂຕຣນ ແສງອາທິດ? ແສງ ຮອບວຽນທີສີ່ມີຈັກເອເລັກໂຕຣນ ແສງ? ມີສອງບໍ່ອາຈານ? ມີສອງ ໂອເຄ. ຖ້າສອງກໍຂຽນນີ້ ຈຶ່ງເຮັດໃຫ້ເອເລັກໂຕຣນຊັ້ນນອກສຸດເທົ່າສອງ. ຖ້າເອເລັກໂຕຣນຊັ້ນນອກສຸດເທົ່າສອງ ບົ່ງບອກເຖິງວ່າທາດນີ້ຢູ່ໃນຮອບວຽນທີສີ່ ມີຄ່າເຄມີເທົ່າເທົ່າໃດ? ຫື? ເອເລັກໂຕຣນຊັ້ນນອກສຸດເທົ່າສອງ ຄ່າເຄມີມີຄ່າເທົ່າຫຍັງ ວິມາລາ? ເທົ່າສອງ. ໂອເຄ ເທົ່າສອງເດ້ ຈຶ່ງບົ່ງບອກເຖິງເອເລັກໂຕຣນຊັ້ນນອກສຸດເທົ່າສອງ ຄ່າເຄມີເທົ່າສອງ. ໂຕເອເລັກໂຕຣນຊັ້ນນອກສຸດບົ່ງບອກເຖິງຈຸຂອງມັນດ້ວຍເນາະ ຢູ່ໃນຈຸ 2A ເຫັນບໍ່? ຈຸ 2A ຢູ່ຮອບວຽນທີສີ່ເດ້ ຮອບວຽນທີສີ່ກໍຄືຈຸດນີ້ເນາະ. ອາຈານຢາກໃຫ້ແຕ່ລະຄົນເຂົ້າໃຈ. ສຸທອນໄດ້ບໍ່ ສຸທອນ? ໂດຍ ໄດ້ຢູ່. ເອເລັກໂຕຣນຊັ້ນນອກສຸດບົ່ງບອກເຖິງຈຸຂອງມັນເນາະ ເອເລັກໂຕຣນຊັ້ນນອກສຸດບົ່ງບອກຈຸຂອງມັນ, ແຕ່ບາງກໍລະນີເອເລັກໂຕຣນຊັ້ນນອກສຸດຈະບົ່ງບອກເຖິງຄ່າເຄມີຂອງມັນດ້ວຍ. ເອົ້າ ອາຈານ ມື້ກີ້ນະ ອາຈານບອກວ່າ ອັນ ເອເລັກໂຕຣນຊັ້ນນອກສຸດເທົ່າຫົກ ແລ້ວອາຈານວ່າມັນຢູ່ຈຸຫົກ ແລ້ວວ່າຄ່າເຄມີເທົ່າ -2 ເນາະ. ອັນນີ້ມັນແບ່ງອອກສອງກໍລະນີ. ໃນກໍລະນີໜຶ່ງ ຖ້າບັງເອີນ ຖ້າຕົວຢ່າງ ເອເລັກໂຕຣນຊັ້ນນອກສຸດເທົ່າສອງ ຄ່າເຄມີເທົ່າສອງ ແລະ ນອນຢູ່ໃນຈຸ 2A ເນາະ ເດ້ ຕາມນີ້ເລີຍ. ທຸກຄົນເຂົ້າໃຈບໍ່? ຖ້າເຂົ້າໃຈແລ້ວກົດອັນຍົກໂປ້ເລີຍ. ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ. ເຂົ້າໃຈແລ້ວກົດຍົກໂປ້ເລີຍ ອາຈານຊິຕໍ່. ໂອເຄ ໂອເຄເນາະ ຖືວ່າໄດ້ຢູ່ເນາະ. ຕໍ່ໄປຄືຕົວນີ້ ເພິ່ນໃຫ້ຈັດລຽງເອເລັກໂຕຣນໃນອອບບິຕານ. ໂຕອອບບິຕານນີ້ກໍບົ່ງບອກເຖິງຄ່າເຄມີຄືກັນ. ອາຈານບອກວ່າ ໜຶ່ງຫ້ອງກໍຄືບັນຈຸສອງເອເລັກໂຕຣນ. ອັນນີ້ຮອບວຽນທີໜຶ່ງ ເຫັນບໍ່? ສອງສະປິນ ສອງສະປິນບົ່ງບອກເຖິງສອງເອເລັກໂຕຣນ. ອັນນີ້ຮອບວຽນທີສອງ ຮອບວຽນທີສາມມັນມີຮອບວຽນແບບນີ້ເນາະ ໝາຍຄວາມວ່າຮອບວຽນທີສອງມີແປດເອເລັກໂຕຣນ. ຕົວນີ້ມັນເປັນຫ້ອງຂອງ S ອັນນີ້ຫ້ອງຂອງ P ມີສາມຫ້ອງ ສາມຫ້ອງບັນຈຸຫົກເອເລັກໂຕຣນ ເພາະວ່າໜຶ່ງຫ້ອງບັນຈຸສອງ. ບາດນີ້ຮອບວຽນທີສາມ ມັນມີເອເລັກໂຕຣນໜຶ່ງຕົວ ສະແດງວ່ານາຕີມີຄ່າເຄມີເທົ່າກັບບວກໜຶ່ງ. ການຊີ້ນີ້ຄົບເລີຍ ເຫັນບໍ່? ຕາມນີ້ເລີຍ. ການຈັດລຽງຢູ່ໃນຫ້ອງອອບບິຕານນີ້ ມີໃຜຢາກຖາມບໍ່? ຖ້າວ່າເຂົ້າໃຈແລ້ວກົດຍົກໂປ້ເລີຍ ອາຈານຊິໄປຕໍ່. ກົດຍົກໂປ້ເລີຍ. ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ. ໂອເຄເນາະ. ຂໍສຽງສາລະວັນເຂົ້າໃຈເນາະ ສາລະວັນ. ທະວີສັກເປັນຈັ່ງໃດ? ເຂົ້າໃຈ ຢູ່. ໂອເຄ ເຂົ້າໃຈເນາະ ໂອເຄ. ຕໍ່ມາລັກສະນະໂຈດທີ່ແຂ່ງຂັນຈິງ ມັນຈະເປັນແບບນີ້. ຄຳຖາມໜ້າຮັກ ໜ້າຮັກແບບນີ້ເລີຍ. ເພິ່ນວ່າອາໂຕມຂອງທາດມູນຊະນິດໜຶ່ງມີໄຟຟ້າບັນຈຸບວກໃນນິວເຄຍສາມເທົ່າ, ໃນນິວເຄຍ ສາມເທົ່າຂອງໄຟຟ້າບັນຈຸໃນນິວເຄລຍຂອງໄຮໂດຣເຊນ ແລະ ມີເລກອະໂຕມເທົ່າກັບເຈັດເທົ່າຂອງເລກມວນສານຂອງໄຮໂດຣເຊນ. ອະໂຕມນີ້ຈະມີອະນຸພາກພື້ນຖານຢ່າງລະເທົ່າໃດ ພ້ອມຈັດລຽງເອເລັກໂຕຣນຂອງທາດມູນດັ່ງກ່າວເນາະ. ເພິ່ນຖາມໃນຈຸດນີ້ເນາະ ເພິ່ນຖາມວ່າ ອະໂຕມນີ້ຈະມີອະນຸພາກພື້ນຖານຢ່າງລະເທົ່າໃດ? ອະນຸພາກພື້ນຖານກໍຄືໂປຣໂຕນ ເອເລັກໂຕຣນ ແລະ ເນີໂຕນ ໃຫ້ເຂົ້າໃຈເນາະ. ອະນຸພາກຂອງພື້ນຖານອະໂຕມແມ່ນນັ້ນເນາະ ຖ້າອະນຸພາກພື້ນຖານຂອງທາດມັນມີອະໂຕມ ໂມເລກຸນ ແລະ ອີອົງ ຫ້າມລົງກັນນະ. ໃນນີ້ເວລາແກ້ ເຮົາບໍ່ຮູ້ວ່າທາດມູນຊະນິດໜຶ່ງຄືຫຍັງ ເຮົາວາງເງື່ອນໄຂ ເຮົາວາງເປັນ x ຕົວລັບຫັ້ນນະ ທາດມູນຊະນິດໜຶ່ງວາງເປັນຕົວລັບ. ວິມາລາເຫັນບໍ່? ໂດຍ ເຫັນ. ທາດມູນຊະນິດໜຶ່ງວາງເປັນ x ເພາະວ່າເຮົາບໍ່ຮູ້ວ່າແມ່ນຫຍັງ. ໃນນີ້ສັນຍະລັກນິວເຄລຍຂອງເຮົາຮູ້ແລ້ວເນາະ ວ່າສັນຍະລັກນິວເຄລຍຕ້ອງແມ່ນ Z ຫາ A. Z ກໍຄືເລກອະໂຕມ, A ເປັນເລກມວນສານ ຫຼືວ່າມວນສານອະໂຕມ ແລະ ເຂົາເອີ້ນວ່ານິວເຄລຍຂອງໄຮໂດຣເຊນນະ ຕ້ອງເປັນແບບນີ້. ອາຈານ ໄຮໂດຣເຊນມັນມີຢູ່ສາມນິວເຄລຍ ບໍ່ແມ່ນຫວາ? ແມ່ນບໍ່ ເກດ ປິນຄຳ? ເກດ ແມ່ນບໍ່ ເກດ? ໂດຍ ໂດຍ. ໄຮໂດຣເຊນມັນມີສາມໄອໂຊໂຕບກໍຈິງ ແຕ່ເຮົາຕ້ອງເອົາໄຮໂດຣເຊນທີ່ເຮົາໃຊ້ຕົວເປັນຄ່າສະເລ່ຍ ກໍຄື 1 ຕໍ່ 1 ນີ້ເນາະ. ເວລານີ້ກໍຂຽນຕາມຄຳເວົ້າເລີຍ. ເຮົາຮູ້ວ່າ P ຂອງ x ໂປຣໂຕນຂອງ x ໄຟຟ້າບັນຈຸໃນນິວເຄລຍເດີພວກນ້ອງ ໄຟຟ້າບັນຈຸໃນນິວເຄລຍ ໄຟຟ້າບັນຈຸໃນນິວເຄລຍກໍຄືໂປຣໂຕນ ບໍ່ແມ່ນເອເລັກໂຕຣນນະ ຢ່າລືມນະ. ໃນນິວເຄລຍມັນບໍ່ມີເອເລັກໂຕຣນເນາະ ຢູ່ໃນແກນມັນນະ ມີແຕ່ປິ່ນອ້ອມມັນແມ່ນເອເລັກໂຕຣນ. ດັ່ງນັ້ນເຮົາໄດ້ Px ນີ້ຈະເທົ່າກັບສາມຂອງ P ໄຮໂດຣເຊນ. P ໂປຣໂຕນຂອງໄຮໂດຣເຊນກໍຄື ໄຮໂດຣເຊນຂອງເຮົາເທົ່າໜຶ່ງນີ້ແມ່ນບໍ່? ແມ່ນຕົວະ? ໄຮໂດຣເຊນຂອງເຮົາເທົ່າໜຶ່ງ ດັ່ງນັ້ນເຮົາຈຶ່ງເອົາມາຄູນ ສາມຄູນໜຶ່ງກໍອອກສາມ ແລະ ມວນສານຂອງ x ກໍຄືເຈັດເທົ່າຂອງເລກມວນສານໄຮໂດຣເຊນ. ເລກມວນສານໄຮໂດຣເຊນເຮົາຮູ້ວ່າເທົ່າໜຶ່ງຄືກັນເດ້. ດັ່ງນັ້ນເອົາເຈັດຄູນໜຶ່ງກັນນີ້ ສະແດງວ່າເລກອະໂຕມຂອງ x ກໍຄືເທົ່າກັບສາມ ມວນສານອະໂຕມເທົ່າກັບເຈັດ. ນະ ທີນີ້ຊອກຫາອະນຸພາກພື້ນຖານ ເວລາເຮົາຂຽນໄດ້ແລ້ວກໍມາຂຽນສັນຍະລັກນິວເຄລຍຂອງ x ໄດ້ ແທນຄ່າ ແລ້ວກໍຄິດໄລ່ຫາຈຳນວນໂປຣໂຕນຂອງ x ນີ້ນະ. ຢ່າລືມວ່າຖ້າໃນກໍລະນີທີ່ເປັນອະໂຕມທີ່ບໍ່ແມ່ນໄຟຟ້າບັນຈຸ ເຂົາເອີ້ນວ່າບໍ່ແມ່ນອີອົງຫັ້ນນະ ຈຳນວນຄ່າໂປຣໂຕນຈະເທົ່າຄ່າຂອງ Z ແລະ ເອເລັກໂຕຣນກໍເທົ່າຄ່າຂອງ Z ຄືກັນ. ອາຈານ ຖ້າສົມມຸດວ່ານ້ອງໄປເຫັນແບບນີ້ເດ ຕົວຢ່າງ x ເທົ່າກັບ 11 ແລ້ວບວກໜຶ່ງ ຕົວນີ້ຖາມວ່າເອເລັກໂຕຣນຂອງມັນນີ້ນະ ຈະເທົ່າກັບຄ່າຂອງ Z ບໍ່? ເທົ່າຫຼືບໍ່ເທົ່າ? ເທົ່າບໍ່ຫຼືບໍ່ເທົ່າ? ບໍ່ເທົ່າ. ບໍ່ເທົ່າ. ໃນນີ້ເຮົາຮູ້ແຕ່ວ່າໂປຣໂຕນເທົ່າ Z ບໍ່? ໂປຣໂຕນເທົ່າ Z ບໍ່? ພັດທະນາ ແສງອາທິດເທົ່າບໍ່? ໂດຍ ເທົ່າ. ໂປຣໂຕນຈະເທົ່າກັບ Z ແຕ່ເອເລັກໂຕຣນເທົ່າ Z ບໍ່ລະ? ເທົ່າບໍ່? ເທົ່າບໍ່? ເທົ່າຫຼືບໍ່ເທົ່າ? ບໍ່ເທົ່າ. ບໍ່ເທົ່າເນາະ ເພາະວ່າເຮົາຈະຕ້ອງເອົາ 11 ລົບໜຶ່ງ ອອກຢູ່ 10 ເນີໂຕຣນຂອງເຮົາກໍຕອບໂດຍ 12 ເນາະ ແບບນີ້ເນາະ. ອັນນີ້ລະວັງດ້ວຍນະ. ກໍລະນີທີ່ເປັນອະໂຕມ ເຮົາຈຶ່ງສາມາດເອົາຄ່າຂອງ Z ເທົ່າກັບຄ່າຂອງໂປຣໂຕນ ເທົ່າກັບຄ່າຂອງເອເລັກໂຕຣນໄດ້. ດັ່ງນັ້ນເຮົາຄິດໄລ່ນິວເຄລຍຂອງມັນ ອະນຸພາກພື້ນຖານຂອງຕົວນີ້ໄດ້ຕົວນີ້ເລີຍ ໄດ້ໂປຣໂຕນສາມ ເອເລັກໂຕຣນສາມ ແລະ ເນີໂຕຣນເທົ່າສີ່. ການຈັດລຽງເອເລັກໂຕຣນກໍຄືຢ່າລືມຕ້ອງເອົາຄ່າຂອງ Z ໄປຈັດລຽງ ກໍຄືເຮົາໄດ້ 1S ກຳລັງສອງ 2S ກຳລັງໜຶ່ງ. ອາຈານຖາມວ່າ x ນີ້ນອນຢູ່ໃນຈຸໃດ? ຕອບໄດ້ບໍ່? x ນອນຢູ່ໃນຈຸໃດ? ຕອບໄດ້ບໍ່? ຮັລໂຫຼ. ໄດ້ອາຈານ. x ນອນຢູ່ໃນຈຸໃດ? ເກດ. 1A. 1A ຮອບວຽນເທົ່າໃດ? ຮອບວຽນທີສອງ. ໂອເຄ ຈຸ 1A ເອເລັກໂຕຣນຊັ້ນນົກສຸດເທົ່າຫຍັງ? ເທົ່າໜຶ່ງ. ມີຄ່າເຄມີເທົ່າຫຍັງ? ຄ່າເຄມີເທົ່າໜຶ່ງ. ໂອເຄ ຕອບໄດ້ນະ. ຖ້າສົມມຸດວ່າອາຈານເອົາ x ນີ້ໄປປະຕິກິລິຍາກັບອົກຊີເຈນ ຖາມວ່າອົກຊິດທີ່ເກີດຂຶ້ນເປັນອົກຊິດອາຊິດ ອົກຊິດບາເຊີ? ອົກຊິດ ບາເຊີ. ຍ້ອນວ່າ? ຍ້ອນວ່າເປັນອົກຊິດຂອງໂລຫະ. ໂອເຄ ນີ້ຈັ່ງຊີ້ລະເນາະ ຕ້ອງຕອບໄດ້. ຄຳຖາມມັນສາມາດປະຍຸກໄດ້ເບິດ ແຕ່ວ່າຖ້າເຮົາງົງ ເອົ້າ ອາຈານ ເຮົາຈະຮູ້ໄດ້ໃດວ່າມັນເປັນອົກຊິດ ອາຊິດ ອົກຊິດ ບາເຊີ? ເຮົາຕ້ອງໄປຈັດລຽງເລັກຕົງເບິ່ງກ່ອນເນາະ. ໂອເຄ ນາງສຸທອນໄດ້ບໍ່ ວິມາລາ? ໂດຍ ໄດ້. ໂດຍ ນາງຕຸລີເດ ຕຸລີເປັນແນວໃດ? ແສງອາທິດ ດີທໍ ຕຸລະວື? ໂດຍ ອາຈານ ໄດ້ຢູ່. ໂດຍ ທ້າວສຸກເດ ສຸກໄດ້ບໍ່ ສຸກ? ໄດ້ຢູ່ອາຈານ. ໄດ້ຢູ່. ໂດຍ ໂອເຄ ແຕ່ລະຄົນໄດ້ເນາະ. ຖ້າຜູ້ໃດງົງຈຸດໃດລະຖາມຄືນໄດ້. ບາດນີ້ຂໍ້ທີສອງ ຂໍ້ທີສອງຕຶງໜ້ອຍໜຶ່ງນະ. ຂໍ້ທີສອງເພິ່ນວ່າ ທາດມູນ X ມີຈຳນວນອະນຸພາກທັງໝົດ ອະນຸພາກທັງໝົດກໍຄືໂປຣຕອນ ເອເລັກຕຣອນ ນິວຕຣອນ ເທົ່ານີ້ ໃນນັ້ນຈຳນວນເມັດທີ່ບໍ່ບັນຈຸໄຟຟ້າຫຼາຍກວ່າເມັດທີ່ບັນຈຸໄຟຟ້າແມ່ນ 25 ຈົ່ງຊອກຫາເລກອາໂຕມຂອງ X ແລະ ມີຄ່າເທົ່າໃດ ຈັດລຽງເລັກຕົງຄືແນວໃດ? ດຽວຂຽນຕາມນີ້ເລີຍເນາະ. ເຂົາເອີ້ນວ່າຫຼາຍກວ່າທີ່ບັນຈຸ ເມັດນີ້ເນາະ ສະແດງເຮົາລວມຕາມເງື່ອນໄຂແລ້ວກໍຄິດໄລ່. ພວກນ້ອງບໍ່ຕ້ອງງົງເລີຍ ໂຕນີ້ເຮົາເອົາບ່ອນໃດນີ້ກໍມາເທົ່າຊື່ໆເນາະ. ບ່ອນໃດມີຄ່າຂອງເອເລັກຕຣອນບວກໂປຣຕອນນີ້ກໍໄປແທນໃສ່ ກໍຄືອາຈານໄປແທນໂຕນີ້ໃສ່ແລ້ວກໍຄິດໄລ່ທຳມະດາ. ເຮົາໄດ້ນິວຕຣອນ 45 ແລະ ເຮົາຮູ້ວ່າໂຕນີ້ມັນເປັນອາໂຕມ ຖ້ານີ້ມັນເປັນອາໂຕມ ສະແດງວ່າໂປຣຕອນເທົ່າເອເລັກຕຣອນເທົ່າ Z ເຮົາກໍແກ້ເລີຍເດ້ ແກ້ອອກມາ ເອເລັກຕຣອນຂອງເຮົາເທົ່າ 35 ໃນຂະນະດຽວກັນນັ້ນ ເຮົາຮູ້ວ່າເອເລັກຕຣອນເທົ່າກັບ Z ເຮົາເອົາມາຈັດລຽງເລັກຕົງໄດ້ເທົ່ານີ້ເລີຍ. ແຕ່ຖ້າສົມມຸດວ່າອາຈານຖາມວ່າ ຈົ່ງໄປຈັດລຽງເອເລັກຕຣອນຂອງ X ນີ້ທີ່ເປັນຄ່າລົບເດ ເຮົາຈັດລຽງຄືກັບເປັນອາໂຕມບໍ່? ຄືຫຼືບໍ່ຄື? ຮັລໂຫຼ ແສງອາທິດ ຄືບໍ່? ແສງ? ໂດຍ. ຖ້າໃນກໍລະນີອາຈານໃຫ້ຈັດລຽງ X ຕິດລົບນີ້ ການຈັດລຽງເອເລັກຕຣອນຄືກັບອາໂຕມບໍ່? ຄືຫຼືບໍ່ຄື? ແສງອາທິດ ຄືບໍ່? ບໍ່ຄືບໍ່ອາຈານ? ບໍ່ຄື ເພາະວ່າເອເລັກຕຣອນຂອງມັນເພີ່ມເປັນເທົ່າໃດ? ເພີ່ມເປັນ 36. ໂອເຄ ສະແດງວ່າມັນບໍ່ຄືເນາະ. ໂອເຄ ອັນນີ້ລັກສະນະໂຈດແບບນີ້ ແບບໜ້າຮັກເນາະ. ບາດນີ້ລັກສະນະໂຈດຂອງແບບທີສາມ ຕົວແບບທີສາມນີ້ມັນຈະຕຶງໜ້ອຍໜຶ່ງເນາະ. ເພິ່ນວ່າປະລະມານູກັບນິວເຄຍແມ່ນຕົວດຽວກັນ ບໍ່ຕ້ອງງົງເລີຍເນາະ ວິມາລາ. ອາຈານ ປະລະມານູເປັນພາສາລາວ ນິວເຄຍເປັນພາສາອັງກິດເນາະ. ອັນນີ້ເຂົາເອີ້ນວ່ານິວເຄຍກັບປະລະມານູອັນດຽວກັນເດີ້ ສຸທອນ ຕຸລີ. ບາງຄົນງົງຄຳສັບນີ້ຈະແປແນວໃດເນາະ. ປະລະມານູຂອງ A ມີຜົນບວກຈຳນວນເມັດໂປຣຕອນ ນິວຕຣອນ ແລະ ເອເລັກຕຣອນເທົ່າ 28 ໃນນັ້ນມີຈຳນວນທີ່ບໍ່ບັນຈຸໄຟຟ້າກວມເອົາເທົ່ານີ້ເປີເຊັນ. ເມື່ອ A ກາຍເປັນອີອົງ ຈະມີການຈັດເລັກຕົງຄືແນວໃດ? ນະທີ່ນີ້ເພິ່ນບອກວ່າ ຈຳນວນທີ່ບໍ່ບັນຈຸໄຟຟ້າກວມເອົາ. ຈຳນວນທີ່ບໍ່ບັນຈຸໄຟຟ້າຄືຫຍັງທຸກຄົນ? ນິວຕຣອນ. ນິວຕຣອນ ບໍ່ຕ້ອງງົງເດ້. ຈຳນວນທີ່ບໍ່ບັນຈຸໄຟຟ້າກໍຄືນິວຕຣອນ. ເວລາເຮົາຕ້ອງໄປຊອກຫາຈຳນວນນິວຕຣອນກ່ອນ ກໍຄື 28 ນີ້ ເຮົາສາມາດແກ້ປຽບທຽບໄດ້ ຕຸລີ ຕຸລີ. ເຮົາຮູ້ວ່າ ອັນຈຳນວນທັງໝົດນີ້ລວມກັນ 28 ນີ້ເນາະ ມີ 100 ເປີເຊັນ. ຖ້າຈຳນວນທີ່ບໍ່ບັນຈຸໄຟຟ້າກວມເອົາ 35.72 ເປີເຊັນ ຖາມວ່າຈະມີເທົ່າໃດ? ກໍຄືຕົວນີ້ຄູນນີ້ ແລ້ວກໍຫານ 100 ກໍໄດ້ນີ້ ອອກ 10 ເນາະ. ເມື່ອໄດ້ 10 ເຮົາກໍໄປແກ້ເລີຍແຫຼະບາດນີ້. ອາຈານບອກວ່າຕົວນີ້ມັນເປັນອາໂຕມ ປະລະມານູທີ່ເປັນນິວເຄຍ. ຖ້າເປັນນິວເຄຍ ສະແດງວ່າໂປຣຕອນນີ້ຈະຕ້ອງເທົ່າກັບເອເລັກຕຣອນ. ເຮົາກໍແກ້ເລີຍ ແທນຄ່າປັບ ຄິດໄລ່ມາເອເລັກຕຣອນເທົ່າກັບ 9 ເອເລັກຕຣອນເທົ່າກັບ 9 ຢ່າລືມວ່າເອເລັກຕຣອນເທົ່າກັບ 9 ໃນນີ້ນະ ເອເລັກຕຣອນເທົ່າກັບ 9 ຖ້າມັນເປັນອາໂຕມ ສະແດງວ່າຄ່າຂອງ Z ເທົ່າກັບເອເລັກຕຣອນ. ແຕ່ບັງເອີນ A ນີ້ກາຍເປັນລົບແມ່ນບໍ່ ແສງອາທິດ? ໂດຍ. ມັນຈຶ່ງກາຍເປັນເອເລັກຕຣອນຂອງມັນເທົ່າ 10 ເຊິ່ງເຮັດໃຫ້ເອເລັກຕຣອນຊັ້ນນອກສຸດຮອບວຽນສອງເທົ່າກັບເທົ່າໃດ ແສງ? ທົ່າກັບແປດ. ເທົ່າກັບແປດ ເພາະວ່າເອເລັກໂຕຣນຊັ້ນບົນສຸດຄົບແປດເນາະ ເມື່ອມັນຮັບໜຶ່ງເອເລັກໂຕຣນ. ໃນນີ້ເຮົາຈະໄດ້ຕົວນີ້ເລີຍ. ສຳລັບຂໍ້ທີສາມເຂົ້າໃຈຢູ່ບໍ່? ຖ້າເຂົ້າໃຈກົດຍົກໂປ້ເລີຍ, ຖ້າບໍ່ເຂົ້າໃຈເປີດໄມຖາມ. ໂອເຄ ຖ້າເຂົ້າໃຈກົດຍົກໂປ້ເລີຍ. ໂອ້ໂຫ ຕຶງແທ້. ອາຈານ ໂດຍ. ອັນຂໍ້ອັນເທິງໆຫັ້ນເດ້ ໂດຍ ໂອເຄ ອັນນີ້ນີ້ບໍ່? ບໍ່ ເລື່ອນລົງອີກ. ຕົວໃດ? ອັນນີ້ຫວາ? ຢູ່ທ້າຍ ໆ. ໂດຍ ແມ່ນ ອັນນີ້ຫວາ? ເລກອາໂຕມ 35 ຈັດລຽງເອເລັກໂຕຣນຄືເປັນແບບຊັ້ນ. ສະແດງວ່າຈັດລຽງເອເລັກໂຕຣນຕ້ອງເຕີມຕໍ່ໄປເນາະ. ຈັດລຽງເອເລັກໂຕຣນມັນຈະເປັນ ເຮົາເຫັນສັງເກດ 2P 3S 35 ຈະຕ້ອງຈັດລຽງຕໍ່ໄປເດີ. ນີ້ ຂອບໃຈ ຂອບໃຈ. ຕົວນີ້ກໍຄືເຮົາຕ້ອງຈັດລຽງຕໍ່ໄປໃຫ້ຄົບ 35. ຕອນນີ້ຢູ່ເທົ່າໃດລະທຸກຄົນ? 17 ຫວາ? ແມ່ນບໍ່? ຮັລໂຫຼ 17 ແມ່ນບໍ່? ແມ່ນຫຼືບໍ່ແມ່ນ? ອ້າວ ງຽບ. ແມ່ນ. ຈັດລຽງຕໍ່ໄປ ຕົວນີ້ກໍຄືຈັດລຽງ 35 ເນາະ. ເຮົາມາຈັດນຳກັນ ດຽວອາຈານລຶບຕົວນີ້ກ່ອນ. ນີ້ ຄັນບໍ່ທ້ວງແລ້ວກໍໄປວັບເລີຍເນາະ. Without ໂອເຄ ອາຈານລຶບກ່ອນ. ອັນນີ້ລຶບໄດ້ຢູ່. ໂອເຄ ໃນທີ່ນີ້ເຮົາຈັດລຽງ 35 ກໍຄືເຮົາຈະໄດ້ 1S ກຳລັງຫຍັງ? 1S ກຳລັງສອງແມ່ນບໍ່? 2S ກຳລັງຫຍັງ? 2P ກຳລັງຫົກ 3S ກຳລັງສອງ 3P ກຳລັງຫຍັງ ວິມາລາ? ກຳລັງຫົກ. ໂດຍ ຕໍ່ໄປເປັນ 4S ກຳລັງຫຍັງ? 4S ກຳລັງສອງ 1S ສອງ 3S 3P 4S ແລ້ວກໍ 3D ກຳລັງຫຍັງທຸກຄົນ? 3D ກຳລັງຫຍັງ? ກຳລັງ 10. 3D ກຳລັງ 10 3D ແລ້ວ 4P ກຳລັງຫຍັງ? ຫື? ກຳລັງຫ້າ. 4P ກຳລັງຫ້າ. ໂອເຄ ອັນນີ້ຈຶ່ງຖືກຕ້ອງເນາະ ເພາະວ່າເອເລັກໂຕຣນຊັ້ນນອກສຸດຂອງມັນເທົ່າຫຍັງ? ຕອບ ເທົ່າຫຍັງ? ເທົ່າເຈັດ. ເທົ່າເຈັດ ເພາະວ່າກຳລັງສອງກັບຫ້າເນາະ. ໂອເຄ ເອເລັກໂຕຣນຊັ້ນນອກສຸດເທົ່າກັບເຈັດ. ນີ້ ໂອເຄ ອັນນີ້ຈັດລຽງແບບນີ້ເດີ ວ່າອາຈານນັ້ນພິມມາຫຼົງເນາະ ພິມບໍ່ຄົບ ບໍ່ຫຼົງເນາະ ຄືພິມບໍ່ຄົບ. ໂອເຄ ບັດນີ້ຕໍ່ໄປກໍຄືສຳລັບອັນນີ້ຜ່ານແລ້ວເນາະ. ຕໍ່ມາກໍຄືຂໍ້ນີ້ ຂໍ້ນີ້ອັນຕະລາຍແມ່ນບໍ່? ແມ່ນບໍ່ ພັດທະນາ? ໂດຍ ແມ່ນ. ຄິດວ່າໃນເອກະສານນີ້ ຂໍ້ນີ້ຍາກກວ່າໝູ່ແມ່ນບໍ່? ແມ່ນລະ? ໂດຍ ໂດຍ ແມ່ນ. ທີ່ຈິງອັນນີ້ຄຳເວົ້າມັນກະບໍ່ອັນນັ້ນ ມັນກະບໍ່ຍາກປານໃດ ເຮົາສັງເກດເນາະ. ເພິ່ນວ່າ ທາດປະສົມໜຶ່ງປະກອບມີໂຕນີ້ ໂຕນີ້ ຜົນບວກຂອງມັນລວມກັນນີ້ເທົ່ານີ້ ເມັດ. ຄຳວ່າເມັດກໍຄືເອເລັກໂຕຣນນັ້ນລະ. ໃນນັ້ນເມັດທີ່ບັນຈຸໄຟຟ້າຫຼາຍກວ່າເມັດທີ່ບໍ່ບັນຈຸໄຟຟ້າເທົ່ານີ້ 54 ເມັດ ຄື 54 ຕົວ. ມວນສານຂອງໂຕນີ້ ມວນສານຂອງໂຕນີ້ຫຼາຍກວ່າອີກນີ້ ຈຳນວນນີ້. ໂອ້ໂຫ ຜົນບວກໂປຣໂຕນເອເລັກໂຕຣນນີ້ຫຼາຍກວ່ານີ້ເທົ່ານີ້. ມັນຄືຫຼາຍບ່ອນແທ້ ແມ່ນບໍ່? ຈົ່ງກຳນົດທີ່ຕັ້ງຂອງ M ແລະ X ໃນຕາຕະລາງ. ໃນນີ້ກໍຂຽນຕາມຄຳເວົ້າເລີຍ. ອັນນີ້ອາຈານຂຽນ ອັນນີ້ໃນກໍລະນີເປັນທາດປະສົມນະ ໂປຣໂຕນ ເອເລັກໂຕນ ແລະ ເນີໂຕນເທົ່ານີ້. ຕົວທີສອງ ເພິ່ນບອກວ່າ ໃນນັ້ນເນາະ ອັນນີ້ຈະເປັນ ແປັບໜຶ່ງເດີ ອາຈານຂຽນອອກມາເນາະ ຂຽນຕາມຄຳເວົ້າເລີຍ. ຖອນເອົາ ໜຶ່ງ ສອງ ສາມ ໂອເຄ ສາມ ສີ່ ສອງ ໂອເຄເນາະ ເຮົາຂຽນອອກມາ. ຫຼັງຈາກນັ້ນເຮົາມາສ້າງເນາະ ມາສ້າງຕາມເງື່ອນໄຂເຂົາເຈົ້າເລີຍ ແລະກໍຂຽນ ກໍຄືຕົວນີ້ເນາະ ອາຈານຍ້າຍຕົວນີ້ຈາກບວກກັບເປັນລົບ ຂຽນແບບນີ້ອອກມາ. ຫຼັງຈາກນັ້ນເພິ່ນນຳເອົາສົມຜົນສອງກັບສາມບວກກັນ. ເປັນຫຍັງຕ້ອງເອົາສອງກັບສາມບວກກັນ? ເນື່ອງຈາກວ່າເຮົາຕ້ອງການຄັດເນີໂຕນອອກ. ແລ້ວເອເລັກໂຕຣນຂອງເຮົາກໍໄດ້ ໂປຣຕອນກັບເອເລັກໂຕຣນບວກກັນເທົ່າກັບເທົ່ານີ້ 120 ເນາະ 120. ບັດນີ້ຊອກຫາຄ່າຂອງ Z ຊອກຫາຄ່າຂອງ Z Z ຄືຫຍັງ? ເຮົາຮູ້ວ່າທັງສອງເນາະ ທັງສອງຫັ້ນນະ ມີສອງທາດ ຄ່າຂອງ Z ເຮົາກໍຂຽນເລີຍ ໂປຣຕອນບວກເອເລັກໂຕຣນຫານສອງ ເຮົາໄດ້ຕົວນີ້ 60. ຫຼັງຈາກນັ້ນເຮົາກໍໄປແທນໃສ່ເນາະ ມາແທນ. ແຕ່ຖ້າປະສົມຕົວນີ້ພວກນ້ອງຈະງົງໜ້ອຍໜຶ່ງເນາະ. ເປັນຫຍັງງົງອາຈານ? ເພາະວ່າອັນນີ້ເອເລັກໂຕຣນລວມ ເອເລັກໂຕຣນລວມກໍຄືເທົ່າກັບເອເລັກໂຕຣນຂອງ M ບວກໃຫ້ເອເລັກໂຕຣນຂອງ X. ເປັນຫຍັງອາຈານຄືມີສອງ? ເພາະວ່າ X ຫ້ອຍສອງ. ໂອເຄບໍ່? ເມ້ງວ່າງົງບໍ່? ເມ້ງບໍ່ງົງຕິ? ບໍ່ງົງ ບໍ່ງົງເນາະ. ບັດນີ້ໂປຣຕອນກໍຄືທັງສອງຕົວບວກກັນ ແລ້ວກໍລວມກັນນີ້ນະ ເທົ່າກັບ ຕົວນີ້ເທົ່າກັບ 60 ທັງສອງ 60. ເວລາແກ້ອອກມາ ແລ້ວກໍວາງຕາມເງື່ອນໄຂ ເຮົາຮູ້ວ່າເອເລັກໂຕຣນຂອງ M ເທົ່າກັບໂປຣຕອນຂອງ M ເຮົາກໍແທນຄ່າຕາມນີ້. ເມື່ອໄດ້ຕົວນີ້ປັບ ເຮົາກໍແກ້ທຳມະດາເນາະ ເອົາສົມຜົນໜຶ່ງບວກສົມຜົນສອງ ໄດ້ຕົວນີ້ອອກມາ ແລ້ວກໍຂຽນໃນຮູບຮ່າງຕົວນີ້. ມາຮອດຂັ້ນຕອນນີ້ກໍຄືອາຈານຫານໃຫ້ສອງ. ເປັນຫຍັງຫານໃຫ້ສອງ? ເພື່ອໃຫ້ມັນງ່າຍຂຶ້ນເນາະ 120 ຫານສອງ 60 ແກ້ນີ້ເປັນສົມຜົນທີຫົກ. ຫຼັງຈາກນັ້ນກໍໄປແກ້ເລີຍ. ຈາກໂຈດທີ່ໃຫ້ມາຮູ້ວ່າກໍລະນີທີສອງເນາະ ກໍລະນີທີສອງເພິ່ນວ່າ ກໍລະນີທີສອງຄືຈາກນີ້ເນາະ ເພິ່ນວ່ານີ້ເລີຍ ມວນສານຂອງອີອົງຕົວນີ້ຫຼາຍກວ່າຕົວນີ້ນະ ຈຳນວນ 21 ຜົນບວກຂອງເມັດໂປຣຕອນ ເອເລັກໂຕຣນ ນິວຕອນນີ້ຫຼາຍກວ່າ 27 ເນາະ. ເຮົາກໍມາຂຽນຕາມນີ້ເລີຍ ເຫັນບໍ່? ມວນສານລວມກັນເທົ່ານີ້. ຫຼັງຈາກນັ້ນເຮົາມາແທນຄ່າໃສ່ ນິວຕອນຂອງເຮົາ ເຮົາກໍຂຽນເອົາຕາມນີ້ເລີຍ ແທນຄ່າຕາມນີ້ ແທນຄ່າແຕ່ລະຕົວ ແລ້ວກໍມາສ້າງເປັນລະບົບສົມຜົນຄືເກົ່າເນາະ ກໍຄືເອົາສົມຜົນທີເຈັດກັບແປດມາຈັບກັນ ແລ້ວກໍຂັດກັນ. ຖືວ່າຂໍ້ນີ້ຍາກຢູ່ເດ້ເນາະ ແຕ່ເຮົາໃຊ້ຄວາມສຳພັນຂອງການແທນຄ່າ ແທນຄ່າເຂົ້າໄປ. ຫຼັງຈາກນັ້ນເອົາແປດລົບເຈັດເນາະ ເອົາແປດລົບເຈັດ ຕົວໃດມັນຄືກັນກໍຂັດກັນອອກເນາະ ແປດລົບເຈັດ PX PM ແລ້ວກໍຂັດກັນ ເຮົາຈະໄດ້ຕົວນີ້ອອກມາ ແລ້ວກໍຄິດໄລ່. ໂອ້ໂຫ ວ້າວຸ່ນເລີຍເນາະ. ຂໍ້ນີ້ມັນຈະຍາກໜ້ອຍໜຶ່ງ ເຮົາຈະຕ້ອງສັງເກດເນາະ ແຕ່ຄົນຕ້ອງສັງເກດມາແຕ່ເທິງເລີຍ ສັງເກດມາ ມາຮອດຂັ້ນຕອນນີ້ນະ ອັນສົມຜົນທີຫົກນີ້ ເຮົາຫານໃຫ້ສອງ ແລ້ວບັດນີ້ຈາກເງື່ອນໄຂ ໃນກໍລະນີທີສອງ ເຮົາຮູ້ວ່າ PM ບວກໃຫ້ ໝາຍຄວາມວ່າຈຳນວນໂປຣຕອນຂອງ M ບວກໃຫ້ຈຳນວນນິວຕອນຂອງ M ຈະເທົ່າກັບຕົວນີ້ ເຊິ່ງເພີ່ມຂຶ້ນເປັນ 21 ເນາະ. ຄຳຖາມເພິ່ນບອກຈັ່ງຊີ້ເດ້ ຄຳຖາມເພິ່ນບອກວ່າ ມວນສານຂອງອີອົງຕົວນີ້ນະ ຫຼາຍກວ່ານີ້ແມ່ນ 21 ແລະ ຜົນບວກຂອງໂປຣຕອນ ເອເລັກໂຕຣນ ແລະ ນິວຕອນ ຫຼາຍກວ່ານີ້ແມ່ນ 27. ຜົນບວກຂອງມັນຫຼາຍກວ່າເນາະ ຂຽນນີ້ເດ້ ເຮົາຂຽນຕາມຄຳເວົ້າ. ເພາະວ່າຫຍັງ? ໂປຣຕອນກັບນິວຕອນບວກກັນກໍຄືມວນສານແມ່ນບໍ່? ຮາໂຫຼ ແມ່ນຫຼືບໍ່ແມ່ນທຸກຄົນ? ແມ່ນບໍ່? ຮາໂຫຼ ໄດ້ຍິນບໍ່? ສະບາຍດີ. ແມ່ນ. ໂດຍ ກໍຄືຈຳນວນໂປຣຕອນບວກນິວຕອນ ກໍຄືເປັນເລກມວນສານແມ່ນຫຼືບໍ່ແມ່ນ? ແມ່ນນະ? ແມ່ນບໍ່ ພັດທະນາ? ແມ່ນ ແມ່ນ ແມ່ນ. ອັນນີ້ຄືກັນ ອັນນີ້ກໍເປັນມວນສານຂອງ A ອັນນີ້ເປັນມວນສານຂອງ A ອັນນີ້ເປັນມວນສານຂອງ X ເນາະ ແຕ່ວ່າອາຈານຂຽນເປັນ M ເນາະ M ເປັນ A ຂອງ M ກໍຄືມວນສານຂອງ M ເນາະ. ເວລານີ້ອາຈານກໍແທນຄ່າໃສ່ຕາມນີ້ເລີຍ ແລ້ວກໍສ້າງເປັນລະບົບສົມຜົນ. ອັນນີ້ເງື່ອນໄຂຕົວທີສອງເນາະ. ເປັນຫຍັງອາຈານຄືເອົາມາລົບສອງ? ທຸກຄົນຮູ້ບໍ່? ເປັນຫຍັງລົບສອງ? ຮາໂຫຼ ສາເຫດເປັນຫຍັງລົບສອງ? ຮາໂຫຼ ສາເຫດເປັນຫຍັງລົບສອງ? ພັດທະນາ. ບໍ່ຮູ້ອະ. ອ້າວ ຄືບໍ່ຮູ້? ຍ້ອນວ່າເອເລັກໂຕຣນຂອງມັນຕ້ອງມີຜົນແມ່ນບໍ່? ຕ້ອງແມ່ນເອົາເອເລັກໂຕຣນຂອງມັນລົບສອງແມ່ນຕົວະ ເພາະວ່າມັນເສຍສອງເອເລັກໂຕຣນເດ້. ເຂົ້າໃຈບໍ່ ພັດທະນາ? ໂດຍ ໂດຍ. ຖ້າເປັນຄ່າບວກຕ້ອງລົບ ຖ້າເປັນຄ່າລົບຕ້ອງ ບວກ. ຕ້ອງບວກ. ໂອເຄເດ້. ຕາມນີ້. ນີ້ ອັນນີ້ເປັນຫຍັງຕ້ອງບວກໜຶ່ງ ຮູ້ບໍ່? ເປັນຫຍັງຕ້ອງບວກໜຶ່ງ? ຮະ? ເພາະອີອົນລົບໜຶ່ງ. ແມ່ນແລ້ວ ຍ້ອນວ່າ x ນີ້ມັນລົບໜຶ່ງ. ໂອ້ໂຫ ຖ້າເຫັນລັກສະນະແບບນີ້ແບ່ງງ່າຍເລີຍແມ່ນບໍ່ ວິມະລາ? ວິມະລາ ຖ້າໂຈດແບບນີ້ແບ່ງງ່າຍບໍ່? ໂດຍ. ໂອ້ຍ ຊາວໆໆ ເບິດແຫຼະເນາະ ແມ່ນບໍ່? ຕຸລາ ວື ຍາກບໍ່ຕຸລາ? ໂດຍ ຍາກ. ເອີ ບໍ່ ເອົ້າ ມັນກໍຍາກງ່າຍແຫຼະ ຕ້ອງອ່ານຜ່ານນະ ຖ້າມັນອອກມາແລ້ວຫວານຈຽບເນາະ. ສົມມຸດວ່າອອກຂໍ້ນີ້ເບິ່ງເນາະ ກົດຕຶງເລີຍ. ໂອເຄ ອາຈານຄິດວ່ານັກຮຽນ 99% ນີ້ບໍ່ແກ້ດອກຂໍ້ນີ້ ເຫັນບໍ່ ພັດທະນາ ແມ່ນບໍ່? ໂດຍ ເສຍເວລາ. ເອີ ເອົາຕົວຢ່າງຂໍ້ນີ້ 1.5 ຄະແນນເບິ່ງເຈົ້າ. ໂອເຄ ແລ້ວກໍແກ້ອອກມາເນາະ ແລ້ວກໍໄດ້ ເຮົາໄດ້ອັນ px ກໍຄືທາດ x ນີ້ ເຮົາຮູ້ແລ້ວເນາະວ່າທາດ x ແມ່ນ ຈະຕ້ອງແມ່ນທາດຫຍັງແມ່ນບໍ່? ເຮົາຮູ້ແລ້ວເນາະ ເລກອະໂຕມ 17 ຄືຫຍັງ? ຄືຫຍັງ? ທາດກະລໍເນາະ ແມ່ນບໍ່ ມະລິ? ມະລິ. ໂດຍ. ໂດຍ ບັດນີ້ເຮົາກໍຄິດໄລ່ອອກມາ ເລກອະໂຕມທີ 26 ເປັນທາດຫຍັງ? ທາດຫຍັງ ພັດທະນາ? ເຫຼັກ. ເອີ ເຫຼັກເດ້ ການຈັດລຽງເຫຼັກຕົງອອກມາເນາະ. ເຮົາຮູ້ວ່າ m ນີ້ ເຫັນວ່າທາດມູນ m ນອນຢູ່ໃນຈຸ 8b ຮອບວຽນທີ 4 ເປັນຫຍັງຈຶ່ງອັນເປັນອັນຈຸ b ເພາະວ່າມັນລົງທ້າຍດ້ວຍ d ຕ້ອງເບິ່ງສັງເກດ ແລ້ວກໍຕາມນີ້ເດ້ ກໍແກ້ອອກມານະ. ຖືວ່າຂໍ້ນີ້ຍາກກວ່າໝູ່ແມ້ ຊຸດເອກະສານນີ້ແມ່ນບໍ່ ວິມະລາ ຍາກແມ່ນບໍ່? ໂດຍ. ຂໍ້ນີ້ ແຕ່ເຮົາຕ້ອງໄປອ່ານຕາມຄວາມສຳພັນຂອງມັນ. ຕົວຢ່າງບັງເອີນທີ່ເຂົາເຈົ້າກຳນົດໃຫ້ ຕົວຢ່າງເຂົາເຈົ້າອາດຈະຂຽນຕົວນີ້ມາ ຕົວນີ້ມາ ແລ້ວໃຫ້ຊອກຫາ ຂຽນຕາມຜົນນະ. ແຕ່ເຂົາເຈົ້າສ້າງຕົວນີ້ມາກໍງ່າຍແຫຼະເນາະ ແຕ່ບັງເອີນເພິ່ນສ້າງເປັນໂຈດແບບນີ້ມາ ມັນກໍວ້າວຸ່ນເຮົານະ. ອັນນີ້ເປັນຂໍ້ສອບຫວຽດນະ ພັດທະນາ ຂໍ້ສອບຫວຽດນາມມັນຈະຕຶງໆເດ້. ບັດນີ້ພວກນີ້ໂອເຄແລ້ວແມ່ນບໍ່? ແຕ່ລະຄົນເຂົ້າໃຈບໍ່ ຕົວຢ່າງ 5 ແມ່ນບໍ່? ໂອເຄບໍ່? ທະວີສັກເຂົ້າໃຈຢູ່ຕິ ຕົວຢ່າງ 5 ນະ ຂໍ້ 5 ນີ້? ໂດຍ. ຖ້າໃນກໍລະນີເປັນລົບ ສະແດງວ່າມີຜົນຕໍ່ເອເລັກໂຕຣນເທົ່ານັ້ນ ແຕ່ໂປຣໂຕນກັບຄ່າຂອງ Z ບໍ່ກ່ຽວ ຈະເປັນບວກຫຼືເປັນລົບກໍຕາມເນາະ ຈະບໍ່ມີຜົນຕໍ່ໂປຣໂຕນ ຈະບໍ່ມີຜົນຕໍ່ຄ່າຂອງ Z ບໍ່ມີຜົນຕໍ່ຄ່າເນີໂຕນ ແຕ່ມີຜົນສະເພາະເອເລັກໂຕນເທົ່ານັ້ນ ບໍ່ວ່າຈະບວກຫຼືລົບ. ລະວັງດ້ວຍນະ ໄປຫຼົງແລ້ວແລ້ວວັບເລີຍເນາະ. ອັນນີ້ເປັນບົດແຂ່ງຂັນລະດັບປະເທດໃນເມື່ອກ່ອນເນາະ ໃນປີກ່ອນ. ບັດນີ້ຕໍ່ມາຂໍ້ທີ 6 ລັກສະນະແບບນີ້ຄືກັນເນາະ. ຂໍ້ທີ 6 ເພິ່ນວ່າໃຫ້ຕົວນີ້ເປັນ 2 ອັນນີ້ເປັນລົບ 1 ເອເລັກໂຕນເທົ່າກັບ 18 ໃຫ້ເຂົ້າໃຈວ່າມັນເສຍໄປ 2 ແລ້ວມັນເຫຼືອ 18 ສະແດງວ່າຖ້າເປັນອະໂຕມມັນຕ້ອງເປັນເທົ່າໃດ? ກໍຕ້ອງເປັນ 20 ແມ່ນບໍ່? ແມ່ນຕົວະ ພັດທະນາ? ໂດຍ. ໂດຍ. ຮັລໂຫຼ ສະບາຍດີ ນາງສຸນິວັນໄປໃສລະ? ສຸນິວັນນອນແລ້ວຫວາ? ສຸນິວັນ ຮັລໂຫຼ ສຸນິວັນ ເອີ ນອນແລ້ວຄັກບັດນີ້. ຮັລໂຫຼ ສຸນິວັນໄປໃສແລ້ວ? ຕົວນີ້ຖ້າໃນກໍລະນີເປັນອະໂຕມ ສະແດງວ່າເທົ່າ 20 ເນາະ ເກດ ເປັນຄຳ ເກດ. ໂດຍອາຈານ. ໂດຍ. ບັດນີ້ຖ້າໃນກໍລະນີທີ່ມັນເປັນລົບ ສະແດງວ່າມັນເປັນລົບ ມັນຮັບເຂົ້າມາໜຶ່ງຕົວແມ່ນບໍ່? ມັນຈຶ່ງເທົ່າ 18 ສະແດງວ່າມັນຕ້ອງເທົ່າກັບ 17 ຖ້າມັນເປັນອະໂຕມ. ໃຫ້ເຂົ້າໃຈໄດ້ເນາະ ເພິ່ນຫາທາດມູນ x ມີຈັກໂປຣໂຕນ ກໍຄືຕອບເລີຍ ກໍຄື 20. ທາດ x ນອນຢູ່ໃນຈຸໃດ ເຮົາຕ້ອງໄປຈັດລຽງເອເລັກໂຕນ. ເຮົາຮູ້ໄດ້ແລ້ວວ່າຈັດລຽງເອເລັກໂຕນຄືແນວໃດເນາະ. ໃນນີ້ຖ້າເປັນອະໂຕມ ຖ້າເປັນອະໂຕມສະແດງວ່າ ຖ້າເປັນອະໂຕມສະແດງວ່າຄ່າຂອງໂປຣໂຕນກັບຄ່າຂອງ Z ມັນເທົ່າກັນແມ່ນບໍ່? ອາຈານເວົ້າເມື່ອກີ້ ພັດທະນາ ແມ່ນບໍ່? ແມ່ນ. ໂດຍ. ບັດນີ້ທາດມູນ x ຮອບວຽນໃດ ແຕ່ລະຮອບວຽນມີຈັກເອເລັກໂຕນກໍຂຽນເລີຍ ເພາະວ່າ K L M ແລະກະ N ເຮົາເຫັນ 2882 ກໍຄືອັນນີ້ເຂົາເອີ້ນວ່າຈັດລຽງລະດັບພະລັງງານຫຼັກຫຼືຍ່ອຍ? ພະລັງງານຫຼັກຫຼືຍ່ອຍນີ້? ຮະ? ພະລັງງານຫຼັກຫຼືຍ່ອຍ? ພະລັງງານຫຼັກ. ໂອເຄ ພະລັງງານຫຼັກເນາະ K M N O P Q. ບັດນີ້ Y ຂອງເຮົາຄືເກົ່າເນາະ Y ຂອງເຮົາກໍຄື ເພິ່ນຖາມເປັນອະໂຕມເນາະ ຖ້າໃນກໍລະນີເປັນອະໂຕມນີ້ງ່າຍເລີຍເນາະ. ຖ້າເປັນອະໂຕມກໍຄືມັນຕ້ອງເປັນ 17 ຫ້າມງົງເດ້ເນາະ ເພາະວ່າມັນຮັບໜຶ່ງຕົວ ມັນຈຶ່ງເທົ່າກັບອັນ 18 ສະແດງວ່າຖ້າເປັນອະໂຕມ ມັນກໍຕ້ອງເປັນ 17 ເນາະ ຖ້າເປັນອະໂຕມຕ້ອງເປັນ 17 ຄືຕາມນີ້ເລີຍ ແລ້ວກໍຈັດລຽງເລັກຕົງຕາມນີ້ຄືເກົ່າເນາະ ອັນນີ້ງ່າຍໆ ແລ້ວເພິ່ນຖາມຕົວນີ້ ອັນຕົວທີ່ສຳຄັນ ເຮົາຮູ້ວ່າ x ມີເລັກຕົງຊັ້ນນົກສຸດເທົ່າ 2 ແມ່ນບໍ່ເກດ? ແມ່ນນະ? ໂດຍອາຈານ. ແລ້ວບັດນີ້ y ມີເລັກຕົງຊັ້ນນົກສຸດເທົ່າເທົ່າໃດ? ເທົ່າເທົ່າໃດ? ຮັລໂຫຼ y ມີເອເລັກຕົງຊັ້ນນົກສຸດເທົ່າ 7 ມີຄ່າເຄມີລົບ 1 ດັ່ງນັ້ນ ທາດປະສົມຂອງ x ກັບ y ປະສົມກັນຕ້ອງເປັນທາດປະສົມຫຍັງ? ຕອບອາຈານ ເປັນທາດປະສົມຫຍັງທຸກຄົນ? ເປັນອີອົງ ຫຼື ໂກວາລັງ? ເປັນອີອົງ ຫຼື ໂກວາລັງ? ເປັນໂກວາລັງ. ເປັນອີອົງຕົວະ ທາດການຊີກັບທາດກະລໍເດ້ ແມ່ນບໍ່ເມັງ? ເອີ ແມ່ນແລ້ວ. ອ້າວ ລົງທຳໄມ? ຄິດວ່າເປັນຈຸຫົກ. ບໍ່ແມ່ນ ທາດປະສົມອີອົງເນາະ ລະວັງນະ ເຂົາເຈົ້າໃຫ້ຂຽນເນາະ ກ່ອນເຮົາຈະຂຽນສົມຜົນໄດ້ກໍຕໍ່ເມື່ອ ຖ້າເພິ່ນໃຫ້ສະແດງສົມຜົນກໍຂຽນເລີຍນະ ຖ້າໃນກໍລະນີສະແດງສົມຜົນ ເຮົາກໍຂຽນຕົວນີ້ເນາະ x ຈະຕ້ອງເປັນຂອງແຂງ y ກໍຕ້ອງເປັນກາສ ແບບນີ້ໄດ໋ທຸກຄົນ ເວລາເຮົາສະແດງສົມຜົນທີ່ເກີດຂຶ້ນຫັ້ນນະ ເກດ ເດ້ ມັນຈຶ່ງໄດ້ຕົວນີ້ເກີດຂຶ້ນ ເຊິ່ງທາດປະສົມທີ່ເກີດຂຶ້ນເປັນທາດປະສົມອີອົງ ອັນນີ້ອອກແຂ່ງຂັນລະດັບປະເທດເນາະ ທີ່ຈິງມັນກໍບໍ່ຍາກດອກ ແຕ່ວ່າເຮົາຕ້ອງໃຫ້ໄດ້ຊື່ໆ ອັນຂໍ້ນ້ອຍໆນີ້ ຄັນເກັບຄະແນນບໍ່ໄດ້ຫັ້ນນະ ໂອກາດມັນຄະແນນເຖິງ 7 ມັນກໍຍາກຫັ້ນນະ ແມ່ນບໍ່ພັດທະນາ? ຢ່າລືມລະດັບຊາດເດ້ ທົ່ວປະເທດເດ້. ໂອເຄ ບັດນີ້ຂໍ້ທີ 7 ນະ ຂໍ້ທີ 7 ນີ້ກໍບໍ່ຍາກ ຂໍ້ທີ 7 ເພິ່ນບອກວ່າ x ນີ້ ອັນນີ້ແມ່ນບົດແຂ່ງລະດັບປະເທດໄດ໋ ພັດທະນາ ຈື່ຢູ່ບໍ່ນີ້? ຈື່ຢູ່ບໍ່? ຮັລໂຫຼ ຄຸ້ນໆຢູ່ບໍ່ ພັດທະນາ ຂໍ້ນີ້ນະ? ໂດຍ ໜ້າຈະ ໜ້າຈະ ດົນຢູ່ຕິ. ອັນນີ້ເປັນບົດແຂ່ງລະດັບປະເທດເນາະ ອັນນີ້ ໂອເຄບໍ່ ທະວີສັກ? ເພິ່ນວ່າທາດມູນ x ມີມວນສານເທົ່າ 20 ເປັນອີໂຊຕອນກັບທາດມູນ y ທີ່ມີໂປຣຕອນສາມເທົ່າຂອງທາດມູນ x ໂອ້ຍ ອະໄລວະ? ຖ້າຫຼຸດຈຳນວນໂປຣຕອນຂອງ y ລົງແປດຕົວ ຈະເປັນອີໂຊບາກັບ x ຈົ່ງບອກອັດຕາສ່ວນເລກອະໂຕມຕໍ່ມວນສານຂອງ ເລກອັດຕາສ່ວນອະໂຕມຕໍ່ມວນສານຂອງທາດມູນນີ້ຈະເປັນເທົ່າໃດ? ໂອ້ໂຫ ຖ້າເຫັນແບບນີ້ ຫງອຍເລີຍເນາະ ແມ່ນບໍ່ ສຸນິວັນ? ແມ່ນບໍ່ ເກດ? ໂດຍອາຈານ. ເຫັນແບບນີ້ແບບງ່າຍເລີຍ ເຮົາກໍຂຽນເລີຍຕາມຄຳເວົ້າເລີຍນະ. ໃນນີ້ເພິ່ນເວົ້າວ່າ x ນີ້ນະ ອາຈານຖາມກ່ອນວ່າ ຄຳວ່າອີໂຊຕອນໝາຍເຖິງຫຍັງ? ໃຜຮູ້ແດ່ ອີໂຊຕອນໝາຍເຖິງຫຍັງ? ຮະ? ເນີຕົງເທົ່າກັນ. ອັນໃດເກາະ? ເນີຕົງເທົ່າກັນເນາະ. ເນີຕົງເທົ່າກັນຫວາ? ຄົນອື່ນເດ? ອີໂຊຕອນໝາຍເຖິງຫຍັງ? ພັດທະນາ ອີໂຊຕອນໝາຍເຖິງຫຍັງ ທະວີສັກ? ອ້າວ ງົງບັດນີ້. ມະລິ ມະລິ ໄປໃສລະ ມະລິ? ມະລິ ມະລິ ໄປໃສລະ? ຢູ່ນີ້ແຫຼະອາຈານ. ໂດຍ ຄວາມໝາຍອີໂຊຕອນໝາຍເຖິງຫຍັງ ມະລິ? ຫື? ໝາຍເຖິງທາດຄົນລະຊະນິດທີ່ມີຈຳນວນເນີຕົງ. ໂດຍ ອະໂຕມຕ່າງກັນ ແຕ່ວ່າຄ່າຂອງ N1 N2 ເທົ່າກັນແມ່ນບໍ່? ອັນນີ້ອີໂຊຕອນ ເຮົາເອີ້ນວ່າອະໂຕມຕ່າງຊະນິດກັນ ມີຈຳນວນເນີຕົງເທົ່າກັນ. ບາດນີ້ ຕົວອີໂຊບາແມ່ນຫຍັງ? ຮະ? ພັດທະນາ ອີໂຊບາແມ່ນຫຍັງ? ພັດທະນາ. ໂດຍ. ອີໂຊບາແມ່ນຫຍັງ? ແມ່ນທາດທີ່ແມ່ນຊະນິດດຽວກັນ ມີເລກອະໂຕມເທົ່າກັນ. ແມ່ນຫວາ? ຄືກັນຫວາ? ທາດອີໂຊບາມີອະໂຕມຕ່າງກັນ ຫຼື ຄືກັນ? ມະລິ ມະລິ. ອະໂຕມຕ່າງກັນ ແລະ ມີຫຍັງຄືກັນ? ມວນສານ. ໂອເຄ ມີ A1 ເທົ່າກັບ A2. ອັນນີ້ແມ່ນອີໂຊບາ. ສ່ວນອີໂຊໂຕບໝາຍຄວາມວ່າເປັນອະໂຕມຄືກັນ ມີໂປຣຕອນເທົ່າກັນເນາະ. ອັນນີ້ອາຈານຂຽນໃຫ້ກ່ອນຊະ isotope ຂໍຂຽນພາສາອັງກິດດ້ວຍນະ. Isotope ນີ້ແມ່ນອະໂຕມຊະນິດດຽວກັນເນາະ ອະໂຕມຊະນິດດຽວກັນ ອະໂຕມຊະນິດດຽວກັນ ຫຼືວ່າຄືກັນ ທີ່ມີຄ່າຂອງ Z ເນາະ ເຂົາເອີ້ນວ່າໂປຣຕອນ P1 ເທົ່າກັບ P2 ຫຼືເຮົາຈະເອີ້ນວ່າ Z1 ຈະເທົ່າກັບ Z2. ອັນນີ້ເງື່ອນໄຂເນາະ. ເວລານີ້ເຮົາຈະຂຽນເດ້ ເພິ່ນວ່າເປັນອີໂຊໂຕບກັບ Y ທີ່ມີໂປຣຕອນເປັນສາມເທົ່າຂອງທາດມູນ X ນີ້ ສາມເທົ່າຂອງທາດມູນ X ມີໂປຣຕອນສາມເທົ່າຂອງທາດມູນ X ເດ້. ສາມເທົ່າກໍຄືເຮົາໄດ້ 3P ຫັ້ນແຫຼະເນາະ. ເຊິ່ງເຮົາມີເນີຕອນຂອງມັນ ເນີຕອນກໍຄື 20 ນີ້ ເພາະວ່າເນີຕອນເທົ່າກັນນີ້ ອີໂຊໂຕບກໍຄືເນີຕອນເທົ່າກັນ A ລົບໃຫ້ 3P ອັນນີ້ສົມຜົນໜຶ່ງ. ບາດນີ້ເພິ່ນວ່າ ຖ້າຫຼຸດໂປຣຕອນຂອງ Y ລົງ ຫຼຸດໂປຣຕອນຂອງ Y ລົງແປດຕົວ ຈະເປັນອີໂຊບາກັບຕົວນີ້ ສະແດງວ່າເຮົາຕົວນີ້ຫຼຸດລົງແປດຕົວ ສະແດງວ່າ 3P ລົບ 8 ແລ້ວ A ກໍຕ້ອງລົບ 8 ຄືກັນເນາະ ຫຼຸດລົງແປດຕົວ. ເປັນຫຍັງຄືວ່າຫຼຸດລົງແປດຕົວແລ້ວມັນ A ລົບ 8 ເນື່ອງຈາກວ່າມັນຕ້ອງຫຼຸດລົງທັງສອງຂ້າງເນາະ. ເວລານີ້ເຮົາຈຶ່ງໄດ້ວ່າ ຖ້າໃນກໍລະນີທີ່ເປັນອີໂຊບາກັນ ສະແດງວ່າ A ຂອງ X A ຂອງ X ຈະເທົ່າກັບ A ຂອງຫຍັງ? ຮະ? ພັດທະນາ A ຂອງ X ຕ້ອງເທົ່າກັບໂຕ A ຂອງ Y ດັ່ງນັ້ນ A ຈຶ່ງເທົ່າ 28. ຈາກນັ້ນເອົາ A ໄປແທນໃນສົມຜົນໜຶ່ງ A ແທນໃນສົມຜົນໜຶ່ງ ກໍຄືຕົວນີ້ເນາະ ເອົາ A ໄປແທນໃສ່ ເຮົາກໍໄດ້ 20 ລົບ P 20 ລົບ P ກໍຄືຈຳນວນເນີຕອນຂອງ X ເທົ່າກັບມວນສານຂອງ Y ລົບໃຫ້ 3P ກໍຄິດໄລ່ອອກມາ ເຮົາຈະໄດ້ໂປຣຕອນຂອງ X ຈະເທົ່າກັບ 4 ໂປຣຕອນຂອງ X ເທົ່າກັບ 4. ແລ້ວເພິ່ນຖາມວ່າອັດຕາສ່ວນຂອງມັນ ອັດຕາສ່ວນຂອງ Y ເນາະ ເຮົາຈະຂຽນນີ້ເນາະ ກໍຂຽນຕົວນີ້ເລີຍ ເຮົາໄດ້ 1 ຕໍ່ 5. ຖືວ່າຍາກບໍ່ທຸກຄົນ? ຍາກບໍ່? ຂໍ້ນີ້ຍາກບໍ່? ຮັລໂຫຼ ຍາກບໍ່? ຮັລໂຫຼ ນາງເກດ ປິນຄຳ ຍາກບໍ່ຂໍ້ນີ້? ເກດ. ຍາກອາຈານ. ໂດຍ ອັດຕາສ່ວນເລກອະໂຕມຕໍ່ມວນສານຂອງທາດມູນ X ກໍຄືເພິ່ນຖາມວ່າອັດຕາສ່ວນຂອງເລກອະໂຕມຂອງ X ນັ້ນແຫຼະ ກັບມວນສານຂອງ X ເປັນແນວໃດເດ້? ເຮົາໄດ້ອັດຕາສ່ວນ 1 ສ່ວນ 5 ຫຼືວ່າ 1 ຕໍ່ 5. ອັນນີ້ເປັນບົດແຂ່ງລະດັບປະເທດ. ທີ່ຈິງຖ້າເຮົາບໍ່ຮູ້ຄວາມໝາຍຂອງວ່າອີໂຊຕອນກັບອີໂຊບານີ້ງົງເລີຍແມ່ນບໍ່ ວິມາລາ? ແມ່ນນະ? ໂດຍ. ເຮົາບໍ່ຮູ້ ອາຈານພວກຫຼານຮູ້ແຕ່ອີໂຊໂຕບ ບໍ່ແມ່ນ ອີໂຊຕອນກໍຄືອະໂຕມຕ່າງກັນ. ເວລາທີ່ເພິ່ນໃຫ້ສັນຍະລັກມາ ບໍ່ແນ່ໄດ໋ປີນີ້ນະ ເພາະວ່າເຂົາເຈົ້າຈະຕ້ອງລວມຄວາມຮູ້ທີ່ແບບເຮົາຄິດບໍ່ເຖິງຫັ້ນນະ ທີ່ແບບໜ້າຮັກ ໜ້າຮັກ ແຕ່ວ່າເຮົາຕ້ອງໄດ້ຫັ້ນນະ ເຂົ້າໃຈບໍ່? ໂອເຄເນາະ ສຳລັບມື້ນີ້ກະອາຈານຂໍແນະນຳພຽງເທົ່ານີ້ກ່ອນເນາະ ແຕ່ລະຄົນຕ້ອງໄປທວນຄືນເບິ່ງເນາະ. ອັນນີ້ກະຄືຫຼາຍຄົນແກ້ມາແລ້ວ ຖືວ່າໂຫດເນາະ ຖືວ່າໄດ້ຢູ່ ແຕ່ອາຈານຈະສົ່ງບົດປະຍຸກໃຫ້ ບົດປະຍຸກກ່ຽວກັບພວກນີ້ແຫຼະ ອັນມັນແປກປະຫຼາດ ມັນບໍ່ຄືນີ້ເນາະ. ຖືໄດ້ວ່າພວກນ້ອງກໍຖືວ່າໄດ້ດີພໍສົມຄວນ ຫຼາຍຄົນຖືວ່າເຮັດດີ ແຕ່ຫຼາຍຄົນຍັງໜັງສືຍັງບໍ່ຜ່ານເນາະ. ພະຍາຍາມຄວບຄຸມເວລາ ແລະກໍຝຶກແກ້ ເພາະວ່າອາຈານຈະສອນແຕ່ລະຫົວຂໍ້ໄປເນາະ. ຫົວຂໍ້ຖັດໄປຈະເປັນບົດໂຈດປະຍຸກຄືກັນ ແຕ່ວ່າກ່ຽວກັບການຂຽນສົມຜົນແບບທີ່ບໍ່ແມ່ນແບບສົມຜົນທົ່ວໄປເນາະ ເປັນສົມຜົນທີ່ແບບໂຫດໆເລີຍເນາະ. ໂອເຄ ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີທຸກຄົນ ບາຍບາຍ. ໂອ້ຍ ສະບາຍດີ ເຈີກັນໃໝ່ອາຈານ. ໂດຍ ຂອບໃຈ.